ທ່ານ ທອງລຸນ ສີສຸລິດ ປະທານປະເທດ ຈະເດີນທາງຢ້ຽມຢາມສາທາລະນະລັດເກົາຫຼີ ວັນທີ 14 ຫາ 15 ທັນວາ 2025. ກະຊວງການຕ່າງປະເທດແຈ້ງໃຫ້ຊາບວ່າ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ຈະນຳພາຄະນະຜູ້ແທນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມຢ່າງເປັນທາງການຢູ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ຫາ 15 ທັນວາ 2025 ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ລີ ເຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສອງປະເທດໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ, ທັງເປັນການສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຄົບຮອບ 30 ປີ ວັນທີ 25 ຕຸລາ 1995 ຫາ 25 ຕຸລາ 2025.